ສອງ ໜຶ່ງ ໂອເຄ ສວຍເນາະ. ກໍຖືວ່າ EP ທີ 5 ໃນການແຊເທັກນິກການນຳໃຊ້ອິນດິເຄເຕີຊູເປີເທຣນເນາະ ບວກກັບການບໍລິຫານການເດີນເງິນໂຕນີ້ໃນການເກັບກຳໄລເນາະ. ເຊິ່ງມື້ນີ້ເອງເນາະ ຊິພອນເທຣດໃນຄອມເນາະ ໃນຄອມໃຫຍ່ໆ ບໍ່ໄດ້ເທຣດໃນໄອແພັດ. ດຽວເຮົາເຂົ້າສູ່ການເທຣດຕົວຈິງນຳກັນເລີຍ. ມື້ນີ້ຍັງບໍ່ໄດ້ອອກຈັກອໍເດີຄືເກົ່າເນາະ ຍັງເປັນປະຫວັດສູນຄືເກົ່າເນາະ. ອັນນີ້ກໍຈະເປັນປະຫວັດທີ່ຊິພອນແຊລົງໄປເນາະ. ອັດຕາຊະນະຍັງຢູ່ທີ່ວິນເຣດ 100 ຢູ່ເນາະ. ມາເບິ່ງກັນວ່າມື້ນີ້ເຮົາຈະສາມາດວິນອໍເດີແລກໄດ້ອີກຫຼືບໍ່ເນາະ. ເຊິ່ງໃນຄລິບນີ້ເນາະ ຊິພອນຈະໃຊ້ກຣາຟຂອງໂຊໃນການເທຣດເນາະ ໃນການນຳໃຊ້ອິນດິເຄເຕີຊູເປີເທຣນເນາະ. ງົບທີ່ໃຊ້ 2,285.5 ເນາະ. ວິທີເອົາອິນດິເຄເຕີອອກມາຄືເກົ່າເນາະ ເລືອກໄປທີ່ຕົວນີ້ເນາະ FX Indicator ຄລິກເຂົ້າໄປເລີຍເນາະ ແລ້ວເລືອກໄປທີ່ຊູເປີເທຣນຕົວນີ້ເລີຍເນາະ. ປຶບ ເຫັນບໍ່ ມັນຈະບອກສັນຍານຄືເກົ່າເນາະ. ເສັ້ນສີແດງກໍຄືສັນຍານຂາຍ ເສັ້ນສີຂຽວກໍຄືສັນຍານຊື້ເນາະ. ໂອເຄ ດຽວຈະເລີ່ມໃນອໍເດີນີ້ເລີຍເນາະ. ຕອນນີ້ອິນດິເຄເຕີເຮົາໃຫ້ສັນຍານຊື້ເນາະ. ມາ ມື້ນີ້ໄປຢູ່ທີ່ 20 ຄືເກົ່າເນາະ. ຕອນນີ້ອິນດິເຄເຕີເຮົາໃຫ້ສັນຍານຊື້ເນາະ. ມາເບິ່ງກັນວ່າຈະສາມາດຂຶ້ນໄດ້ບໍ່ເນາະ. ອໍເດີນີ້ຈັດໄປທີ່ອໍເດີບາຍ ຊື້ຂຶ້ນໄປເລີຍເນາະ ຢູ່ທີ່ 20 USDT ເນາະ. ມາເບິ່ງກັນວ່າຈະສາມາດວິນໄດ້ບໍ່ເນາະ. ຄັນວິນໄດ້ກໍຄືເຮົາຈະວິນເຣດ 100 ຄືເກົ່າເນາະ. ຄັນວິນບໍ່ໄດ້ກໍພຽງແຕ່ຄູນເງິນຕາມຕົວນີ້ເລີຍເນາະ ຕາມການທີ່ເຮົາວາງແຜນໄວ້. ມາເບິ່ງກັນວ່າອໍເດີນີ້ຈະສາມາດຂຶ້ນໄດ້ບໍ່. ໂອ້ ເປັນອໍເດີແລກໃນການແຊເທັກນິກເນາະ ທີ່ຈະພາດ. ໂອເຄ ໂອ້ ຖືວ່າເປັນອໍເດີແລກທີ່ເຮົາພາດໃນ EP ທີ 5 ເນາະ. ບໍ່ເປັນຫຍັງເນາະ ກໍຖືວ່າເຮົາຍັງມີໂອກາດອີກສີ່ຄັ້ງໃນການຄູນເງິນເນາະ. ເຫັນບໍ່ ເຮົາມີໂອກາດເຖິງຫ້າອໍເດີເນາະ. ໄມ້ນີ້ຊິພອນຈະຄູນມາເປັນ 40 ເນາະ 40. ອິນດິເຄເຕີເຮົາຍັງໃຫ້ສັນຍານໃນການຊື້ຢູ່ເດີທຸກຄົນເດີ ຍັງໃຫ້ສັນຍານໃນການຊື້ຢູ່ເນາະ. ມາເບິ່ງກັນວ່າຈະມີການປ່ຽນແປງບໍ່. ມາ ອໍເດີນີ້ຈັດຊື້ໄປອີກໜຶ່ງຮອບ. ມາເບິ່ງນຳກັນເລີຍວ່າອໍເດີນີ້ຈະສາມາດຂຶ້ນໄປຕໍ່ໄດ້ບໍ່ເນາະ ເພາະວ່າແທ່ງນີ້ນີ້ຄ່ອນຂ້າງວ່າມີແຮງຊື້ເຂົ້າມາຄ່ອນຂ້າງວ່າຫຼາຍເນາະ ຫຼາຍແຮງເນາະ ຈົນຂຶ້ນມາໃກ້ກັບຖານທີ່ເປັນແນວຕ້ານລະ. ອໍເດີນີ້ຄ່ອນຂ້າງວ່າອັນຕະລາຍໜ້ອຍໜຶ່ງເນາະ ຄ່ອນຂ້າງວ່າສ່ຽງຫຼາຍເນາະ. ມາເບິ່ງກັນວ່າຈະສາມາດປິດໄດ້ບໍ່. ຕອນນີ້ແຮງຊື້ເຮົາຍັງແຂງແຮງຢູ່ເນາະ ຍັງພະຍາຍາມຜັກດັນລາຄາຂຶ້ນໄປຢູ່. ໂອ້ ແຮງຂາຍພະຍາຍາມກົດລົງມາ ສອງ ໜຶ່ງ ໂອເຄ ສວຍເນາະ. ກໍຖືວ່າວິນເຣດເຮົາຍັງບໍ່ພາດເກີນສອງເນາະ. ຖືວ່າມື້ນີ້ເປັນມື້ແລກທີ່ເຮົາພາດອໍເດີແລກເນາະ. ບໍ່ເປັນຫຍັງເນາະ. ມື້ນີ້ກຳໄລຢູ່ທີ່ 18 ເນາະ 18 ຫຼຽນເນາະ ຫຼືປະມານ 400,000 ປາຍເນາະ. ດຽວມາເບິ່ງກັນວ່າວິນເຣດເຮົາຈະຕົກຢູ່ທີ່ເທົ່າໃດ. ຈາກ 100 ເນາະ ຕົກມາເຫຼືອຢູ່ 85.7% ເນາະ. ກໍຖືວ່າໂອເຄຢູ່ເນາະ ວິນເຣດຍັງໂອເຄຢູ່. ກຳໄລສຸດທິເນາະ ຢູ່ທີ່ 127.25 ເນາະ ໃນໄລຍະເວລາ ສອງ ສີ່ ຫົກ ເຈັດ ອໍເດີ ຫຼືວ່າຫົກມື້ເນາະ. ເພາະວ່າມື້ທຳອິດນີ້ ຊິພອນບໍ່ໄດ້ອັດຄລິບເນາະ ກໍຄືຊິພອນຈະເລີ່ມອໍເດີທີສອງນີ້ເປັນອໍເດີ EP ແລກເນາະ. ມາ ວິນເຣດເຮົາກໍຖືວ່າຍັງງາມໆຢູ່ເນາະທຸກຄົນເນາະ ຍັງງາມໆຢູ່ເນາະ. ກໍຖືວ່າມື້ນີ້ທຳກຳໄລໄປອີກງາມໆ 18 ຫຼຽນເນາະ. ທ້າຍນີ້ເນາະ ທຸກໆການລົງທຶນມີຄວາມສ່ຽງເນາະ. ຜູ້ໃດທີ່ຍອມຮັບຄວາມສ່ຽງບໍ່ໄດ້ ກໍບໍ່ຄວນເຂົ້າມາໃນວົງການນີ້ເນາະ. ຜູ້ໃດທີ່ຍອມຮັບຄວາມສ່ຽງໄດ້ ກໍສາມາດເຂົ້າມາສຶກສາຮຽນຮູ້ນຳກັນໄດ້